ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດປະຊາຊົນຈີນ ເປັນເພື່ອນມິດຍຸດທະສາດຮອບດ້ານໝັ້ນຄົງຍາວນານ. ທ່ານຜູ້ຊົມທີ່ເຄົາລົບ ແລະ ເນື່ອງໃນໂອກາດທີ່ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍພັນລະຍາ ແລະ ຄະນະຜູ້ແທນຂັ້ນສູງຂອງພັກ ລັດຖະບານລາວ ເດີນທາງເຄື່ອນໄຫວຢ້ຽມຢາມລັດຖະກິດຢູ່ທີ່ສາທາລະນະລັດປະຊາຊົນຈີນ ໃນລະຫວ່າງວັນທີ 2 ຫາວັນທີ 6 ມິຖຸນາ 2026 ນີ້. ເຊິ່ງໃນມື້ນີ້ ທີມຂ່າວໂທລະພາບແຫ່ງຊາດລາວຂອງພວກເຮົາກໍມີລາຍງານພິເສດມານຳສະເໜີກ່ຽວກັບສາຍພົວພັນການຮ່ວມມືຂອງສອງຊາດລາວ-ຈີນ ມີຄວາມສະເໝີຕົ້ນສະເໝີປາຍ ບົນພື້ນຖານຕ່າງຝ່າຍຕ່າງຊຸກຍູ້ ແລະ ຊ່ວຍເຫຼືອເຊິ່ງກັນແລະກັນ. ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຈະເດີນທາງຢ້ຽມຢາມລັດຖະກິດຢູ່ສາທາລະນະລັດປະຊາຊົນຈີນ ໃນລະຫວ່າງວັນທີ 2 ຫາທີ 6 ມິຖຸນາ 2026 ທ່າມກາງບັນຍາກາດທີ່ສອງປະເທດພວມຮ່ວມກັນສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດນຳກັນຄົບຮອບ 65 ປີ ແລະ ປີມິດຕະພາບລາວ-ຈີນ 2026 ຈະເປັນຂີດໝາຍປະຫວັດສາດທີ່ສຳຄັນຂອງການຮ່ວມມືລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວ-ຈີນ, ເຊິ່ງທົ່ວປວງຊົນລາວລ້ວນແຕ່ມີຄວາມປີຕິຊຸມຊື່ນ ແລະ ຄອງຄອຍຜົນສຳເລັດຂອງການຢ້ຽມຢາມຄັ້ງສຳຄັນດັ່ງກ່າວ. ໃນຕົ້ນເດືອນກັນຍາ 2009 ການພົວພັນລະຫວ່າງສອງປະເທດໄດ້ກ້າວຂຶ້ນສູ່ລະດັບສູງ ເມື່ອຜູ້ນຳສອງປະເທດໄດ້ຍົກລະດັບການພົວພັນລະຫວ່າງຈີນ ແລະ ລາວ ໃຫ້ເປັນການພົວພັນແບບຄູ່ຮ່ວມມືຍຸດທະສາດຮອບດ້ານ, ອັນໄດ້ເຮັດໃຫ້ການພົວພັນກ້າວເຂົ້າສູ່ໄລຍະພັດທະນາໃໝ່ ແລະ ເພີ່ມເນື້ອໃນອັນໃໝ່ໃຫ້ແກ່ການພົວພັນຄູ່ຮ່ວມມືຍຸດທະສາດຮອບດ້ານລະຫວ່າງລາວ ແລະ ຈີນ, ເຮັດໃຫ້ປະເທດລາວ ແລະ ປະເທດຈີນເປັນເພື່ອນບ້ານທີ່ດີ, ເພື່ອນມິດທີ່ດີ, ສະຫາຍທີ່ດີ ແລະ ເປັນຄູ່ຮ່ວມມືທີ່ດີຕະຫຼອດໄປ. ພາຍຫຼັງຍົກລະດັບການຮ່ວມມືຂອງສອງປະເທດລາວ-ຈີນ ມາເປັນຄູ່ຮ່ວມມືຍຸດທະສາດຮອບດ້ານ, ການພົວພັນລະຫວ່າງສອງປະເທດລາວ-ຈີນ ກໍໄດ້ມີບາດກ້າວຂະຫຍາຍຕົວຢ່າງແຂງແຮງ, ໂດຍສະເພາະດ້ານເສດຖະກິດ, ການຄ້າ ແລະ ການລົງທຶນ ນັບມື້ເພີ່ມຂຶ້ນ, ປະກອບສ່ວນສຳຄັນເຂົ້າໃນການພັດທະນາເສດຖະກິດສັງຄົມຂອງລາວ. ການຮ່ວມມືຂອງສອງປະເທດໃນຫຼາຍປີຜ່ານມາ ໄດ້ເຮັດໃຫ້ການລົງທຶນຂອງຈີນຢູ່ລາວກໍເພີ່ມຂຶ້ນ, ການຄ້າສອງຝ່າຍໄດ້ເພີ່ມຂຶ້ນ, ການເຊື່ອມໂຍງເຂົ້າກັນທາງດ້ານຄົມມະນາຄົມ ແລະ ການຄ້າ ໄດ້ມີການພັດທະນາຢ່າງກ້າວກະໂດດ. ສິ່ງທີ່ເຫັນໄດ້ຢ່າງປະຈັກຕາທີ່ສຸດ ແມ່ນຜົນສຳເລັດຂອງໂຄງການກໍ່ສ້າງເສັ້ນທາງລົດໄຟລາວ-ຈີນ ທີ່ກໍ່ສ້າງສຳເລັດ ແລະ ເປີດນຳໃຊ້ຢ່າງເປັນທາງການ, ໄດ້ເຮັດໃຫ້ການຄົມມະນາຄົມທາງບົກຂອງສອງປະເທດ ກໍຄືໃນພາກພື້ນສະດວກສະບາຍຍິ່ງຂຶ້ນ, ອຳນວຍຄວາມສະດວກໃຫ້ແກ່ການຄ້າ, ການທ່ອງທ່ຽວ ແລະ ການລົງທຶນໃຫ້ນັບມື້ເພີ່ມຂຶ້ນ. ຂະນະທີ່ທາງດ່ວນນະຄອນຫຼວງວຽງຈັນ-ວັງວຽງ ສາຍທຳອິດຂອງລາວ ທີ່ເປີດນຳໃຊ້ແລ້ວນັ້ນ ໄດ້ນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນລາວ, ເຮັດໃຫ້ລະບົບຄົມມະນາຄົມຂອງລາວມີໂສມໜ້າທີ່ວ່ອງໄວ ແລະ ທັນສະໄໝຍິ່ງຂຶ້ນ. ພ້ອມນີ້, ທັງສອງຝ່າຍໄດ້ເພີ່ມທະວີການຮ່ວມມືໃນເວທີສາກົນ ກໍຄືພາກພື້ນ ເພື່ອຊຸກຍູ້ການພັດທະນາ ແລະ ຄວາມຈະເລີນຮຸ່ງເຮືອງຮ່ວມກັນ. ນັບແຕ່ພັກປະຊາຊົນປະຕິວັດລາວ ແລະ ພັກຄອມມູນິດຈີນ ໄດ້ສ້າງສາຍພົວພັນການທູດຮ່ວມກັນ, ການພົວພັນຂອງສອງພັກ ແລະ ປະຊາຊົນສອງຊາດ ກໍນັບມື້ແໜ້ນແຟ້ນຍິ່ງຂຶ້ນ. ໃນສະພາບການໃໝ່ທີ່ຫຍຸ້ງຍາກສັບສົນ, ໂດຍຍຶດໝັ້ນອຸດົມການດຽວກັນນັ້ນ ໄດ້ເຮັດໃຫ້ການພົວພັນຮ່ວມມືລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດ ລາວ-ຈີນ ຂະຫຍາຍຕົວກວ້າງຂວາງ ແລະ ຮອບດ້ານຍິ່ງໆຂຶ້ນ. ການຍຶດໝັ້ນການນຳພາຂອງພັກ ແລະ ຍຶດໝັ້ນເດີນຕາມທິດສັງຄົມນິຍົມ ແມ່ນຈຸດພິເສດທາດແທ້ຂອງສາຍພົວພັນລາວ-ຈີນ, ບໍ່ວ່າຍຸກສະໄໝການປະຕິວັດຕໍ່ສູ້ກູ້ຊາດ ຫຼື ສະໄໝການສ້າງສາພັດທະນາປະເທດຊາດ, ສອງພັກ, ສອງລັດ ລາວ-ຈີນ ໄດ້ຍຶດໝັ້ນຢ່າງສະເໝີຕົ້ນສະເໝີປາຍ ໃນການເຄົາລົບເຊິ່ງກັນແລະກັນ, ຈິງໃຈຕໍ່ກັນ, ສະໜັບສະໜູນເຊິ່ງກັນແລະກັນ, ໄດ້ຜູກມິດໄມຕີອັນເລິກເຊິ່ງ ແລະ ສ້າງສາຍພົວພັນແໜ້ນແຟ້ນນຳກັນ. ກ້າວເຂົ້າສູ່ຍຸກສະໄໝໃໝ່, ພາຍໃຕ້ການຮ່ວມມືຂອງທັງສອງຝ່າຍ, ການພົວພັນລາວ-ຈີນ ໄດ້ຮັບການເສີມຂະຫຍາຍຢ່າງມີໝາກຜົນທີ່ອຸດົມສົມບູນ ແລະ ເປັນໄລຍະທີ່ດີທີ່ສຸດຂອງປະຫວັດສາດ. ຜົນສຳເລັດອັນດີງາມດັ່ງກ່າວ ຕະຫຼອດໄລຍະ 65 ປີຜ່ານມາ ແມ່ນໄດ້ມາຈາກຄວາມເຊື່ອໝັ້ນເຊິ່ງກັນແລະກັນຢ່າງສູງ ແລະ ການນຳພາທາງດ້ານການເມືອງຂອງສອງພັກ, ສອງລັດ ລາວ-ຈີນ ໄດ້ມາຈາກມູນເຊື້ອມິດຕະພາບ ແລະ ການຮ່ວມມືຕ່າງຝ່າຍຕ່າງມີຜົນປະໂຫຍດຮ່ວມກັນ, ມີຄວາມເຂົ້າອົກເຂົ້າໃຈ ແລະ ຍຶດໝັ້ນສະໜັບສະໜູນເຊິ່ງກັນແລະກັນ. ໃນສະພາບການຂອງໂລກຜັນແປໄປຢ່າງສັບສົນ ແລະ ມີລັກສະນະຊັບຊ້ອນ, ລາວ-ຈີນ ຍິ່ງຢືນຢູ່ແຖວໜ້າ, ຍຶດໝັ້ນການນຳພາຂອງພັກ, ຍຶດໝັ້ນເສັ້ນທາງສັງຄົມນິຍົມທີ່ຖືກຕ້ອງຢ່າງເດັດດ່ຽວ, ປົກປັກຮັກສາ ແລະ ພັດທະນາຜົນປະໂຫຍດພື້ນຖານຂອງສອງພັກ ແລະ ປະຊາຊົນສອງຊາດໃຫ້ດີ ທີ່ສອດຄ່ອງກັບສະພາບຕົວຈິງຂອງປະເທດຕົນ, ເພື່ອປະກອບສ່ວນຊຸກຍູ້ພັດທະນາປະເທດຊາດໃຫ້ມີບາດກ້າວໃໝ່, ໃຫ້ບັນລຸຜົນສຳເລັດຂອງແຜນພັດທະນາເສດຖະກິດສັງຄົມແຫ່ງຊາດແຕ່ລະໄລຍະດ້ວຍຄຸນນະພາບສູງ, ຮ່ວມມື ແລະ ເພີ່ມທະວີສ້າງສາຍພົວພັນກັບວົງຄະນະສາກົນຢ່າງແໜ້ນແຟ້ນ, ປະກອບສ່ວນອັນໃໝ່ທີ່ໃຫຍ່ຫຼວງກວ່າເກົ່າເຂົ້າໃນພາລະກິດອັນຍິ່ງໃຫຍ່ແຫ່ງສັນຕິພາບ ແລະ ການພັດທະນາຂອງມວນມະນຸດຢ່າງຮອບດ້ານ.